ຢາກກິນກໍມາເດີ ມາເດີ. ບັນຍາກາດຮ້ອນໆແບບນີ້ກໍເໝາະກັບກິນກະແລັບເດີພີ່ນ້ອງ. ມາເດີ ມາເດີ ມາຊື້ ຜູ້ໃດບໍ່ຢາກຊື້ແລ້ວກໍແລ້ວເນາະ. ຍັງຢູ່ບໍ່? ກໍຜ່ານບໍ່? ຂ້ອຍຊິເໝົາກະແລັບເຈົ້າເບິດນີ້ເດີ. ໂອເຄ. ເອົາເລີຍບໍ່ອາຈານ? ເໝົາມາເລີຍເດ້. ເອົານີ້ໃຫ້ເບິດເລີຍນີ້. ໝົດນີ້. ໜຶ່ງ ສອງ ສາມ ສີ່ ຫ້າ 500,000. ໂອເຄ ໃຫ້ເໝົາໝົດເລີຍ. ເອົາ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກໍຢູ່ຕົ້ນມະຂາມເດີພີ່ນ້ອງເດີເນາະ ຢູ່ບ້ານເຊົາຊຸມເຮົານີ້ແຫຼະພີ່ນ້ອງເອີຍເນາະ. ພໍດີວ່າເນາະ ເອົາ ກ່ອນອື່ນກໍຕ້ອງເນາະ ຂໍກາບສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ ເພີ່ມເຕີມຄືມື້ນີ້ພີ່ນ້ອງເອີຍເນາະ. ແລກໆກໍວ່າຊິລົງໄປຫານ້ອງໄຊເນາະ ໂທໄປຫານ້ອງ ເພິ່ນວ່າມາບ້ານດົງພໍດີເລີຍ. ໂອ້ຍ ຖືກຈັງຫວະພໍດີເລີຍພີ່ນ້ອງເນາະ ກໍເລີຍໃຫ້ນ້ອງເພິ່ນແວະມາເຮືອນໜ້ອຍໜຶ່ງພີ່ນ້ອງເອີຍເນາະ. ພໍດີວ່າຊິມອບລາງວັນໃຫ້ເນາະ ທາງນ້ອງໄຊພີ່ນ້ອງເອີຍເນາະ. ພໍດີວ່າມີທາງອ້າຍຕູ້ພີ່ນ້ອງເອີຍເນາະ ອ້າຍຕູ້ເພິ່ນຝາກເງິນມາໃຫ້ເນາະ ໃຫ້ລາງວັນນ້ອງໄຊຮ້ອງເພງເມື່ອວານນີ້ແຫຼະພີ່ນ້ອງ ທີ່ວ່ານັ່ງໃນໝ່ອງຕຽງເນາະ ວານນີ້ກັບນ້ອງລຽງເນາະ ຢາກໃຫ້ລາງວັນເນາະ ຄົນເກັ່ງວ່າຊັ້ນພີ່ນ້ອງເອີຍເນາະ. ຝາກເງິນມາລຽບຮ້ອຍແລ້ວແຫຼະພີ່ນ້ອງ ເມື່ອວານທາງອ້າຍເພິ່ນກໍໂອນມາເລີຍເນາະ ໂອນເງິນມາໃຫ້ນ້ອງໄຊ 25 ດອນພີ່ນ້ອງເອີຍເນາະ. ແລ້ວກະນ້ອງລຽງພ້ອມເນາະ ນ້ອງລຽງກໍ 25 ດອນເນາະ ແລ້ວກະຄ່ານ້ຳມັນ ນ້ຳມັນເຮົາ ອ້າຍເພິ່ນກໍໃຫ້ 25 ດອນຄືກັນພີ່ນ້ອງ ຄົນລະ 500,000 500,000 ໜ້ອຍໆ ພີ່ນ້ອງ 540,000 ກີບນີ້ແຫຼະເນາະ. ນ້ອງໄຊ 540,000 ນ້ອງລຽງກະ 540,000 ເນາະ ທີ່ເຫຼືອກະເຕີມນ້ຳເມືອງນ້ຳມັນ ທາງອ້າຍເພິ່ນວ່າເນາະ. ທາງອ້າຍເພິ່ນກະເນາະ ໃຫ້ເຮົາໂປດສັດຫຼາຍເທື່ອແຫຼະພີ່ນ້ອງເນາະ ສອງເທື່ອແລ້ວເດ້ພີ່ນ້ອງເອີຍ. ກໍຖືວ່າແບບ ໂອ້ຍ ທາງອ້າຍເພິ່ນກໍໃຈບຸນໃຈກຸສົນຫຼາຍເນາະ. ກ່ອນອື່ນກໍນ້ອງກໍຂໍຂອບໃຈທາງອ້າຍຕູ້ຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍເນາະ ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີອ້າຍເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເລີຍອ້າຍເດີເນາະ. ໃຫ້ນ້ອງໆມາສ່ຳໃດກໍຂໍໃຫ້ກັບຄືນໄປຫາອ້າຍເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີອ້າຍເດີເນາະ. ສິ່ງສຳຄັນກໍຄືສຸຂະພາບເນາະ ແຂງແຮງເນາະ ບໍ່ໃຫ້ມີໂລກໄພໄຂ້ເຈັບມີມາ ບໍ່ໃຫ້ມີມາໃກ້ເນາະ. ແລ້ວກໍພໍ່ແມ່ພີ່ນ້ອງ FC ທຸກໆຄົນເລີຍ ຂອບຄຸນເນາະ ທີ່ມາຮັບຊົມຄລິບທີມງານຊຸມເຮົາມາຕະຫຼອດເດີພີ່ນ້ອງເດີ ຂອບຄຸນຫຼາຍໆເນາະ. ໄປຫານ້ອງໄຊພຸ້ນແຫຼະ ບໍ່ຮູ້ວ່າເພິ່ນຊ່ອຍອີ່ຫຍັງລຸງຢູ່ຕອນນີ້ເນາະ. ເຂົາເຈົ້າເຮັດຫຍັງເດ້ຕອນນີ້ເນາະ ໜຶ້ງເຂົ້າບໍ່ ຫຼືວ່າຈັ່ງໃດ ຫຼືວ່າເຮັດຢູ່ເຮັດກິນບໍ່? ໄປພີ່ນ້ອງເອີຍເນາະ ຂອບໃຈທາງປະທານເນາະ. ມື້ນີ້ເດີນທາງບໍ່ເຈົ້າ? ແມ່ນອາຈານ. ວ່າຊິເດີນທາງກັບມື້ນີ້ແຫຼະ. ໂດຍ. ຫຼາຍມື້ແລ້ວເດ້. ຫຼາຍມື້ແລ້ວເນາະ ເຈົ້າກໍໄດ້ເນາະ. ຕັ້ງແຕ່ວັນທີ 1 ພຸ້ນ. ໄດ້ເຈັດແປດລະ ບໍ່ ເຮົາຊິເຮັດແບບໃດດີ ແບບເໝົາກະແລັມນຳນ້ອງໄຊບໍ່? ຮະ? ເໝົາເງິນນີ້ແຫຼະຫວາ? ເງິນ ເງິນທີ່ອ້າຍຕູ້ເພິ່ນໃຫ້ມານີ້ແຫຼະຫວາ? ເວົ້າຫຍອກເພິ່ນເນາະ. ມາ ມາ ອ້າຍຊິຊື້ ບໍ່ຕ້ອງໄປໄກ ອ້າຍຊື້ເອົາເບິດເລີຍເນາະ. ແມ່ນໄດ້ ຄື ໂອ້ ຖືກຈັງຫວະພໍດີເລີຍເດ້ພີ່ນ້ອງເອີຍ. ໄດ້ການ ຄືຢູ່. ໄປໆ ມາພີ້. ຂ້ອຍຊິໄປນຳຫຼັງ. ແມ່ນໆໆ ໂອ້ ຖືກຈັງຫວະຄັກອີ່ຫຼີເດ້ພີ່ນ້ອງເອີຍເນາະ. ນີ້ກະແລັມເພິ່ນຢູ່ນີ້ນະພີ່ນ້ອງເອີຍເນາະ. ເຈົ້າຊີມແລ້ວບໍ່ກະແລັມລາວນະ? ໂອ້ ຄັກ ຄັກບໍ່? ຫວານຈ້ະ. ໂອ້ ຊື້ເບິດເທົ່າໃດເດ້ນີ້ເນາະ? ເບິດຖົງນີ້ເທົ່າໃດນີ້? ອັນລະເທົ່າໃດເຈົ້ານະ? ວ່າການຊື້ນັ້ນ ມັນມີຖົງ 40 ນຳກໍມີ. ອັນຫຼອດລະ ຫຼອດລະ 2,000 ເນາະ. 2 4 6 8 10 12 14 ໂອ້ ປະມານ 50 ພຸ້ນລະ ຖົງໜຶ່ງເຂົາເນາະ. ຫາກແຕ່ຕ້ອງນັບເບິ່ງເດີຈ້ະ ເນາະ ເພາະວ່າ ເມື່ອກີ້ນ້ອງໃຈນັບເບິ່ງຢູ່ນີ້ຍັງບໍ່ຄົບ ໄດ້ 40 ພັນໜຶ່ງເປັນເງິນກໍ ລາວໄປຊື້ເໝົາມາບໍ່ ຫຼືແນວໃດ? ໄດ້ຖາມລາວຢູ່ບໍ່? ໜ້າຈະແມ່ນນະ. ຕ້ອງຖາມເບິ່ງ. ດຽວຖາມເບິ່ງນ້ອງຊາຍຊື້ ເໝົາມານະ. ເບິດນີ້ເທົ່າໃດເດ້ ລາວຊື້ມາເນາະ? ກຳໄລ ເອົາງ່າຍໆ ຖ້າວ່າຖົງ 50 ກໍໃສ່ຈັກຖົງ? ສົມມຸດວ່າຖົງ 50 ພັນເນາະ 50 ນີ້ 100,000 100,000 200,000 250,000 ເບິດນີ້ ບໍ່ ຄ້າຍໆ ຄືແບບ ມາຂ້ອຍຊິເໝົາເບິດ ຂ້ອຍຊິໃຫ້ເຈົ້າເບິດນີ້ຊີ້ເນາະ. ຄັກອີ່ຫຼີ. ເອົາຈານເນາະ ເຈົ້າ ອັນນ່າ ຊື້ກະແລັມຊ່ອຍນ້ອງຊາຍແລ້ວບໍ່? ຊື້ແລ້ວ ຊື້ແລ້ວ. ຂ້ອຍ ດຽວມາຖາມເພິ່ນກ່ອນຢູ່ໃສ. ດຽວຖາມນ້ອງຊາຍກ່ອນ ໃສ່ ອຸດໜູນຊ່ອຍນ້ອງຊາຍກ່ອນ ເຮົາກໍໄດ້ເນາະ. ມາ ມາ ປະທານມາ ໄປ. ໂອ້ ໂອ້ຍ ພີ່ນ້ອງເອີຍເນາະ ເມນູທອດໄຂ່ຄືເກົ່າ ພີ່ນ້ອງເອີຍເນາະ. ສະບາຍດີບັກຫຼ້າ. ໂອ້ ສະບາຍດີປ້າລຸງ ສະບາຍດີເດີ. ອໍ ພີ່ ລຸງ ເວົ້າຢູ່ ບໍ່ຕ້ອງລ້າງຊອຍ ບໍ່ຕ້ອງລ້າງຊອຍກໍ ອໍ ຄັກອີ່ຫຼີນີ້. ລູກຫຼານນີ້ມາແຕ່ລະຄົນ. ໂດຍ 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 ສະບາຍດີເດີ ສະບາຍດີເດີ ພີ່ນ້ອງເດີເນາະ. ບໍ່ສະບາຍນຳແດ່ພີ່ນ້ອງມື້ນີ້. ເປັນຫວັດບໍ່? ເປັນໄຂ້. ໂອ້ ກິນຢາແລ້ວບໍ່? ໂດຍ. ແຕ່ວ່າບຸນປ່າລາວໄປເຮັດວຽກຢູ່ ບໍ່ທັນຢູ່. ໂດຍ ອອກແຕ່ເຊົ້າເນາະ. ໂດຍ ແຕ່ລະຄົນ ເພາະວ່າຊິເມືອບ້ານພີ່ນ້ອງເອີຍເນາະ. ນ້ອງໄຊມາກະຖືກຈັງຫວະ ເມື່ອວານນີ້ລາວກໍລ້າງຄືກັນເດ້ ເມື່ອວານນີ້ ລ້າງຊອຍ ລ້າງຊອຍຄືກັນ ເມື່ອວານຕອນແລງໆນະ. ດຸເດ້ພີ່ນ້ອງເອີຍເນາະ ຮູ້ຈັກຄວາມພີ່ນ້ອງເອີຍເນາະ. ລ້າງແລ້ວໄປພຸ້ນເດີຫຼ້າເດີ. ນ້າບ່າວຢາກເບິ່ງກະແລັມວ່າອັນຫຼອດເທົ່າໃດ ເອີຍ ບໍ່ແມ່ນ ຖົງເທົ່າໃດ. ໄປແດ່ເມືອບ້ານບັດນີ້ ໄປເຮັດໃຫ້ລູກຫຼານ ໄປ ໄປ ເຮັດເລີຍ. ບໍ່ໄດ້ຍອມ ເຮີ້ຍ ລຸງ ບົ້ງບໍ່? ນີ້ນະ ມັນຂຽນຢູ່ຂ້າງຫຼັງເຈົ້າຫັ້ນ. ໂອ້ຍ ມີຫຍັງອັນນີ້? ໃຈໝົດເນາະ ຕົກໃຈເບິດ. ໂອ້ ໄປ ໄປຊະ. ໂອເຄ ໂອເຄ thank you ຫຼາຍໆ thank you ຫຼາຍໆເນາະ. ເບິ່ງກະແລັມກ່ອນ ຖາມນ້ອງໄຊເພິ່ນຊິເອົາໄປອັນນັ້ນຢູ່ໃສນີ້ ໄປຂາຍຢູ່ໃສນີ້ ຄືວ່າເປັນແມ່ຄ້າແຫຼະ. ບໍ່ໄດ້ ບໍ່ໄດ້ ໂອ້ ຄິດວ່າເຈົ້າ ຂໍອະນຸຍາດແດ່ເນາະ. ຂາຍສະເພາະງານດອງນີ້ບໍ່? ແມ່ນ. ຖ້າຊິຊື້ຊອຍກໍຂາຍ. ຫ້ວຍ ລາວວ່າຊິຂາຍສະເພາະງານດອງ ບໍ່ຊື້ໄດ້ເນາະ. ບໍ່ ໃຜຢາກຊື້ກໍຂາຍ ບໍ່ແມ່ນສະເພາະງານດອງ. ໃຜຢາກຊື້ກໍຂາຍຕິ. ໂດຍ. ລາວວ່າຊິຂາຍແຕ່ຢູ່ໃນງານດອງຢູ່. ກໍຄືງານດອງ ໃຜຊິເອົາໄປຂາຍອັນນີ້? ງານດອງ ລູກປ້າ ອ້າຍເຮົາກໍຖືວ່າລູກປ້າຫັ້ນແຫຼະ ອ້າຍລູກປ້າ. ຢູ່ເຮືອນໃກ້ໆກັນຫັ້ນບໍ່? ແມ່ນ. ບໍ່ແມ່ນສາວມອນບໍ່? ນ້ອງລາວບໍ່? ແມ່ນ ນ້ອງ ອໍ ນ້ອງຊາຍເອົາເມຍ. ສາວມອນທີ່ວ່າອອກຄລິບອັນກັບອັນບ່າວຕຽງຕອນແລກໆຫັ້ນບໍ່? ແມ່ນບໍ່? ແມ່ນ. ນ້ອງຂອງລາວບໍ່? ແມ່ນ. ອໍ ເພິ່ນເອົາເມຍບ້ານໃດນະນ້ອງ? ເອົາເມຍບ້ານສະແລວ. ບ້ານສະແລວ. ມື້ວານນີ້ເດ້ ບໍ່ເຫັນບໍ່? ອັນບ້ານສະແລວນຳ ໃກ້ໆເຮືອນບ້ານນ້ອງຊອນນະບໍ່? ແມ່ນ. ມື້ນີ້ເພິ່ນກິນຢູ່ທາງເຮືອນຜູ້ຊາຍບໍ່? ໂດຍ. ເອົ້າ ຢູ່ພີ້ຄືກິນບໍ່ພ້ອມກັນເນາະ ແບບຕ່າງແຮງເລີຍພີ່ນ້ອງ. ກໍຄືມື້ນີ້ນະ ມື້ວານນີ້ຈັດຢູ່ບ້ານເຈົ້າສາວເນາະ. ໂດຍ. ມື້ນີ້ຈັດຢູ່ບ້ານເຈົ້າບ່າວມື້ນີ້ເນາະ. ໂດຍ. ແຕ່ບ້ານເຮົານີ້ຊິພ້ອມກັນເລີຍເນາະ ແລ້ວກໍເອົາມາຮຽງກັນບາດນີ້ ແບບນັ້ນໄດ໋ ຢູ່ບ້ານນ້າບ່າວໄດ໋. ໂດຍ. ແຕກຕ່າງກັນອີ່ຫຼີນີ້ ກິນແບບວ່າ ກິນທາງນີ້ເຕັມທີ່ນະນີ້ເນາະ ປະທານເນາະ. ແມ່ນ. ກິນກໍຄືແບບເຈົ້າບ່າວມາກິນນຳໄດ້ບໍ່? ຢູ່ພີ້ນະມາກິນນຳໄດ້. ເຈົ້າບ່າວ ທາງເຈົ້າບ່າວຫັ້ນແຫຼະ ແບບວ່າເຮົາໝົດບ້ານເຮົາໄປພຸ້ນນະຄະ. ກໍຄືແບບເຂົາເຈົ້າໂຮມອັນນັ້ນລວມກັນໄປກິນຢູ່ພຸ້ນ. ແມ່ນ. ແລ້ວມື້ນີ້ນະ ເຈົ້າບ່າວ ເອີຍ ເຈົ້າສາວມາທາງນີ້. ໂດຍ. ລວມມາກິນຢູ່ທາງນີ້ແລ້ວກໍແລ້ວ. ເອີ ແລ້ວກໍຄືເປັນອັນນັ້ນເນາະ. ແລ້ວກໍສົ່ງນາງ ແລ້ວກໍແລ້ວ ເອົາເລີຍ. ເວົ້າງ່າຍໆ ຄືມື້ນີ້ນີ້ ພາຍທາງເຈົ້າສາວນີ້ແມ່ນໄປເຕັມຢູ່. ແມ່ນ ໄປເຕັມຢູ່ພຸ້ນມື້ນີ້ເນາະ. ເມື່ອວານນີ້ທາງຝ່າຍເຈົ້າບ່າວມາຕູດຢູ່ພີ້ ຕູດຢູ່ພີ້ ຕູດໝົດມື້ເລີຍເນາະ. ແຕ່ວ່າໄປອັນເຈົ້າບ່າວຂຶ້ນມາຫຼາຍ ໄຄຢູ່ເດ້ເນາະ. ເທື່ອມັນມາບໍ່ຫຼາຍ. ເຈົ້າບ່າວມາບໍ່ຫຼາຍ ເຂົາແບບເຮົາມາບໍ່ຫຼາຍ. ນ້າບ່າວຄິດວ່າທາງຝ່າຍເຈົ້າບ່າວນີ້ບໍ່ຫຼາຍດອກ ມາທາງຝ່າຍເຈົ້າສາວເນາະ. ຂ້າງົວຈັກໂຕຢູ່? ສອງ. ສອງ ໂຕບັກໃຫຍ່. ໃຫຍ່ເດີ. ພໍ່ຮອດແລ້ວບໍ່? ຮອດແລ້ວ. ຮອດແຕ່ຈັກໂມງ? ປະມານ ຈັກໂມງ? ບໍ່ຈັກຄືກັນ. ປະມານ 3 ໂມງບໍ່? 3 ໂມງກາງຄືນບໍ່? ບໍ່ ຫາກໍມາຮອດມື້ເຊົ້າມື້ກີ້ນີ້. ປະມານ 6 ໂມງ. ປະມານ 6 ໂມງ 7 ໂມງ. 8 ໂມງ. 8 ໂມງ. ອໍ ໂຕຄືຊິເມື່ອຍຄັກເນາະ. ແມ່ນ. ຕ້ອງຂໍພິນຢູທູບໃຫ້ບ່າວບຸນຄົງອີກເດ້ນີ້ປະທານ ເພາະວ່າມື້ນີ້ວັນທີເທົ່າໃດ? ທີ 8 ເນາະ. ເຮົາຂໍໄປວັນທີເທົ່າໃດ? ທີ 9 ຫຼືທີ 10 ນີ້. ແມ່ນ ຍື່ນຄັ້ງສຸດທ້າຍແລ້ວບັດນີ້ ຈົບ. ບໍ່ໄດ້ນີ້ກໍແລ້ວເລີຍ. ສາມສີ່ເທື່ອນີ້ແລ້ວ ພິນໄປຖາມຍາມໃດກໍສະໝ້ອຍ ມຶງຕົກຢູ່ໃສ? ບັດໂລດຢູທູບເຈົ້າບັດມາ ມາຕົກວຽງພຸ້ນແຫຼະ. ມັນຊິໄປຢູ່ສູນຕົວນັ້ນກ່ອນ ແລ້ວມັນກໍຊິອັນນັ້ນສົ່ງມາໃຫ້ພີ້. ຄ່ອຍ ໂລດຢູທູບເຮົາຄັນມາ. ຮະ? ພິນເຈົ້າຍັງບໍ່ມາ ພິນຢູທູບພໍ່ເຈົ້ານະ. ແຕ່ວ່າຂອງບ່າວຕູນນະ ນ້າບ່າວຂໍໂລໄປຕອນນັ້ນ ປະມານ 2 ອາທິດໄດ້ 2 ອາທິດ ຫຼືສາມ ຮະ? ປະມານ 2 ອາທິດປາຍ ເນາະ 2 ອາທິດກວ່າເນາະ. ໂດຍ ແລ້ວກໍມານີ້ພິນຂໍໄປບັກຫຼາຍໆເທື່ອ ຍັງຄືເກົ່າຢູ່ ມັນໄປຕົກຄ້າງຢູ່ໃສກໍບໍ່ຮູ້ຄືກັນຫັ້ນນະ ເນາະ ພີ່ນ້ອງເອີຍ. ແຕ່ວ່າຈົນບ່າວບຸນຄົງກໍຈົນຄິດວ່າຊິໄດ້ເງິນຢູ່ບໍ່ ວ່າໂທແຊັດມາຖາມວ່າ ຂ້ອຍບໍ່ສົ່ງ ຂ້ອຍວ່າບໍ່ໄດ້ແຫຼະ. ຮະ? ຂ້ອຍວ່າຄືຊິບໍ່ໄດ້ແຫຼະ ເພາະວ່າມີຄັ້ງດຽວ. ໄດ້ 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 ຊິເປັນຫຍັງ ຊິມເບິ່ງກ່ອນໄດ້ບໍ່? ໄດ້. ຫຼອດເທົ່າໃດ? 2000 ບໍ່? ແມ່ນ. ຖົງໜຶ່ງມີຈັກຫຼອດ? ນັບເບິ່ງ ນັບເບິ່ງດູຫາໃສ່. ອັນນີ້ຄືຊິແມ່ນ 30 ຫຼອດເດ້. ໜຶ່ງ ສອງ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ກໍ 10 ຫຼອດແລ້ວຫັ້ນ. 10 ຫຼອດແລ້ວບໍ່? ແມ່ນ. 10 ຫຼອດ 11 12 13 14 14 ເທົ່າໃດ? ເບິ່ງ ນັບ ບໍ່ 2 4 6 8 10 12 14 16 18 20 22 24 26 28 30 ພັນກີບ. ນີ້ ແມ່ນ. 30 ພັນຕົວນີ້. ເອົ້າ ໃຊ້ວ່າ 50. ບາງອັນມັນກໍມີແຫຼະນະ. ບໍ່ ເຈົ້າເໝົາມາເທົ່າໃດນີ້? ເຈົ້າເໝົາມາເບິດເທົ່າໃດ? ອັນນີ້ນະ? ແມ່ນໆ ເບິດໃນນີ້ນີ້. ໝົດນີ້ ແມ່ນ 150,000 ບໍ່ ຫຼືເທົ່າໃດ? 150,000. ແມ່ນ 150,000. ໂອ້ 150,000 ເນາະ. 150,000. ຈ່າຍເງິນເຂົາເຈົ້າແລ້ວບໍ່? ຈ່າຍແລ້ວ ຈ່າຍ ຮຽບຮ້ອຍເນາະ. ໂດຍ. ເງິນໃຜນີ້ນະ? ເງິນໃຜຊື້? ເງິນພໍ່. ເງິນພໍ່. ຄິດວ່າເງິນເຈົ້າຊະດອກ ບໍ່ແມ່ນເນາະ. ບໍ່ ບໍ່ມີ. ເປັນແນວໃດນີ້ ຄືວ່າຢາກຂາຍອັນນີ້ ຂໍພໍ່ບໍ່ ຫຼືແນວໃດ? ຂໍແຫຼະ. ຂໍພໍ່ວ່າຢາກຂາຍບໍ່? ແມ່ນ. ເອົາ ລອງໂປຣໂມດຂາຍອັນ ໃຫ້ FC ນ້າບ່າວດູຫະ. ບໍ່ມີ. ຂາຍກະແລັມນີ້ ນີ້. ເອົ້າ ກໍສົມມຸດວ່າ ຊື້ກະແລັມເດີ. ເອົາ ກໍເວົ້າຕິ ຊື້ກະແລັມ ກະແລັມລົດຊາດເປັນໃດ? ຮະ? ຊື້ກະແລັມເດີພີ່ນ້ອງ ຊື້ເດີ ຊື້ເດີ ລົດຊາດແຊບເນາະ. ຜູ້ໃດຢາກກິນກໍມາເດີ ມາເດີ. ບັນຍາກາດຮ້ອນໆແບບນີ້ກໍເໝາະກັບກິນກະແລັມເດີພີ່ນ້ອງ. ມາເດີ ມາເດີ ມາຊື້ ຜູ້ໃດບໍ່ຢາກຊື້ແລ້ວກໍແລ້ວເນາະ. ກະເທີກເນາະ ກະເທີກ ກະເທີກ. ແຊບຢູ່ ອັນນີ້ມັນຄ້າຍໆຄືຊັອກໂກແລັດນີ້ພີ່ນ້ອງເນາະ. ເຂົາເຈົ້າເຮັດເອົາເອງບໍ່ ຫຼືວ່າເຂົາເຈົ້າກໍຮັບຊື້ມາຄືກັນ? ບໍ່ຈັກ. ໝ່ອງເຈົ້າໄປຮັບຊື້ຢູ່ໝ່ອງໃດ? ໝ່ອງປ້ຳນ້ຳມັນນີ້ເດ້. ໝ່ອງປ້ຳນ້ຳມັນໂຕໃດ? ປ້ຳນ້ຳມັນໂຕໃດ? ປ້ຳນ້ຳມັນໃກ້ໆນີ້. ປ້ຳນ້ຳມັນໂຕນີ້ບໍ່? ແມ່ນ. ອໍ. ໂອ້ ວ່າໄປດຽວນີ້ນ້ຳມັນມັນກໍຂຶ້ນແພງອີ່ຫຼີເນາະ. ເທົ່າໃດນ້ຳມັນຂຶ້ນແພງ? ເອົ້າ ມັນກໍຂຶ້ນແພງ 20 ພັນໄດ້ໜ້ອຍດຽວຊື່. ເອົ້າ ນ້ຳມັນມັນເລີ່ມຊິຂາດແລ້ວເດ້. ໂອ້ຍ ຈັກໜ້ອຍກໍບໍ່ໄດ້ນ້ຳມັນແລ້ວ. ເອົາໄປເອົາມາ ຊຸມນ້າບ່າວນີ້ມາເຊໂປນບໍ່ໄດ້ບາດ. ແມ່ນ. ບໍ່ ນ້າບ່າວ ຄັນວ່ານ້າບ່າວຢູ່ເຊໂປນນີ້ກັບເຊໂນບໍ່ໄດ້ຈັກໜ້ອຍ. ມາ ເອີ ນັບມື້ແລ້ວກັບນ້ຳມັນມັນຍັງ ເນາະ ນ້າບ່າວບໍ່ໄດ້ໄປຫາລູກເມຍແລ້ວຈັກໜ້ອຍເນາະ. ບໍ່ແລ້ວ ນ້າບ່າວເມືອນີ້ກໍບໍ່ມາເລີຍແຫຼະ. ກິນບໍ່ຫຳ? ບໍ່. ກິນບໍ່? ບໍ່ກິນ. ອັນນີ້ລູກໃຜຊະ? ລູກປ້າ. ເອີ ລູກປ້າ ບໍ່ແມ່ນ ອັນນັ້ນລູກອ້າຍລູກປ້າ. ກິນບໍ່? ຫວານ ເອີ ກິນແລ້ວ ກິນແລ້ວແຫຼະ ຫວານເລີຍເນາະ. ຂ້ອຍຊິບໍ່ແສບຄໍວະ ຂ້ອຍບໍ່ເຈັບຄໍ. ບໍ່ແສບດອກຄໍ ມີແຕ່ເຈັບແລ້ວ. ຄິດວ່າໄງ? ເພື່ອເຈົ້າຊິໄດ້ຂາຍ. ເຈົ້າເຮັດຫຍັງເມື່ອວານນະ? ບໍ່ໄດ້ເຮັດຫຍັງ. ຮະ? ບໍ່ໄດ້ເຮັດຫຍັງ. ເອົາ ເຈົ້າມາ ເຈົ້າເຮັດຫຍັງເມື່ອວານ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງບໍ່? ໂດຍ. ແມ່ນບໍ່? ບໍ່ໄດ້ເຮັດຫຍັງ. ຮະ? ຄິດດີໆ ແມ່ນ ຄິດດີໆ ເຈົ້າເຮັດຫຍັງເມື່ອວານ? ບໍ່ໄດ້ເຮັດຫຍັງ. ເຈົ້າມານັ້ນນີ້ ເຈົ້າເຮັດຫຍັງເມື່ອວານນີ້? ບໍ່ໄດ້ເຮັດຫຍັງ ມາຫຼິ້ນຊື່ໆ. ເອີ ມາຫຼິ້ນແລ້ວເຈົ້າເຮັດຫຍັງ? ກໍມາຫຼິ້ນ. ເຈົ້າເຮັດຫຍັງໃນຄລິບຂ້ອຍ? ບໍ່ໄດ້ເຮັດ. ອ້າວ ໂອ້ ຮ້ອງເພງ. ໂອ້ ບໍ່ນີ້ເນາະ ເຈົ້າຝັນຫຍັງຢູ່ບໍ່? ເຈົ້າຝັນບໍ່? ເອີ ຂ້ອຍຊິເໝົາກະແລັມເຈົ້າເບິດນີ້ເດີ. ໂອເຄ. ເອົາເລີຍບໍ່ອາຈານ? ເໝົາມາເລີຍເດ້. ເອົານີ້ໃຫ້ເບິດເລີຍນີ້. ໝົດນີ້. ໜຶ່ງ ສອງ ສາມ ສີ່ ຫ້າ ແສນ. ໃສ່ຄື ໂອເຄ ໃຫ້ເໝົາໝົດເລີຍ ເອົາໄປ. ຄືເຫື່ອຂົ້ວປັບໆ ກະແລັມໂຕຮອດຢູ່ບໍ່? ຈຸບຢູ່ກັບເງິນກະແລັມໂຕ. ກະແລັມໂຕຊື້ມາເທົ່າໃດ? ໄລ່ເບິ່ງດູ. ບໍ່ຈຸບ. ທຶນໂຕຊື້ມາເທົ່າໃດ? ເອີ ຮະ? ແສນຫ້າ. ຈັກອັນນະ ໄລ່ເປັນເງິນເບິ່ງດູ ເທົ່າໃດນະ? ຄັນເຮົາກຳໄລ. ເພິ່ນເໝົາເກີນກະເສຍເບິດບໍ່ຊັ້ນ? ບໍ່ ເອົາໝົດ. ຮະ? ເອົາໝົດ. ບໍ່ແລ້ວ ສິນຄ້າໂຕບໍ່ຮອດເນາະ. ບໍ່ ເອົາໝົດ ເອົາໝົດ. ຈະຈ່າຍ ໄອ້ ຂ້ອຍຈ່າຍເງິນເກີນທີ່ໃດເນາະ. ເອີ ກະແລັມເຈົ້າບໍ່ພໍບັດນີ້. ບໍ່ ເງິນຂ້ອຍຈັບແລ້ວຕ້ອງເປັນຂອງຂ້ອຍ. ເອີ ບໍ່ໄດ້ແລ້ວເນາະ ແມ່ຄ້າໄປເຮັດ ແມ່ຄ້າເນາະ. ເອົາ ຂາຍໃຫ້ເຈົ້າເລີຍ ກະຕິກກະແລັມນີ້ ເອົາໄປເລີຍ. ກະຕິກບໍ່? ກະຕິກ ເອີ ກະມີໃສ່ກະຕິກນຳກໍໂອເຄແຫຼະ. ໂອ້ ກະຕິກ 200,000 ເລີຍ. ໂອ້ໂຫ ໄດ້ແລ້ວ ຄຸ້ມແລ້ວເຈົ້າເນາະບັດນີ້. ບໍ່ພໍ. ຂາຍໄດ້ບໍ່ກະຕິກ? ບໍ່. ຮະ? ບໍ່ຂາຍ. ບໍ່ຂາຍບໍ່? ຄັນນ້າບ່າວກິນກະຕິກນີ້ ເຮົາໃຫ້ນ້າບ່າວເລີຍ. ຮະ? ຂາຍແລ້ວເນາະ. ເອີ ບໍ່ກິນ ນ້າບ່າວກໍໄວ້ແຊ່ນ້ຳ. ເອີ ແມ່ນ ເອົາໄວ້ແຊ່ນ້ຳກິນ. ເຂົາກໍເອົາໄວ້ແຊ່ນ້ຳກິນ. ບໍ່ໄດ້ ນີ້ມັນກະຕິກປາເດ້. ເອີ ກະຕິກປາບໍ່? ແມ່ນ. ອໍ ຂ້ອຍເຫັນເຂົາເຈົ້າເຮັດແບບນີ້ ເວລາຂາຍ ເວລາເຮົາບໍ່ຢາກຈັບນີ້ ເອົາວາງໄວ້ນີ້. ຂ້ອຍຈັບເດ້. ໂອ້ ເນາະ ນີ້. ໂອ້ ເອີ ນີ້ເອົາໄວ້ແບບນີ້ກໍໄດ້. ແບບນີ້ແຫຼະດີທີ່ສຸດນີ້ເນາະ. ແມ່ນ. ເອີ ຫັ້ນເດ້. ເນາະ ໂອ້ ມັນເປັນລັອກ ເຂົາເຈົ້າມີໄວ້ເຮັດຫຍັງເນາະ. ອັນນີ້ນີ້ ລອງແບບນີ້ເດ້ນີ້ ເອົາເລີຍ ໄປເລີຍ. ໂອ້ຍເນາະ. ປິດມ້ຽນກ່ອນພີ່ນ້ອງເອີຍເນາະ ບໍ່ໄດ້ມີຂີ້ດິນແລ້ວຫວານີ້. ບໍ່. ປິດມ້ຽນ ປິດມ້ຽນ. ຊິເມືອແລ້ວບໍ່? ຈັກໜ້ອຍກ່ອນ. ຊິເມືອ ຍັງບໍ່ເມືອບໍ່? ເມືອແຫຼະ. ຈັກໜ້ອຍເນາະ. ໂດຍ. ເອົາ ນ້າບ່າວເມົາແລ້ວ ຊິເອົາເຮັດຈັ່ງໃດບັດນີ້ກະແລັມ? ເອົາໄປໃສ່ຕູ້ເຢັນ. ຊິໃສ່ຕູ້ເຢັນແມ່ນເນາະ. ໂອ້ຍ ເຕັມອາຈານເດ້. ເຕັມແລ້ວນີ້ຕູ້ເຢັນເນາະ. ໂອ້ຍ ໝ່ອງແຊ່ຊະ. ເຕັມກໍບໍ່ເປັນຫຍັງ ເອົາມາໃຫ້ຂ້ອຍຂາຍຕໍ່. ພວກຜັກພວກຫຍັງກໍເຕັມຢູ່ເນາະ. ຈັ່ງໃດ ຈັ່ງໃດບັດນີ້ ເຮັດຈັ່ງໃດບັດນີ້? ຂະມັງຄືກັນລະບ່າວກະ ຂະມັງລະບັດ ຂະມັງຄືກັນແຫຼະ. ເອີ ມີແຕ່ ເອົາໄປແຈກຄົນ. ບໍ່ ມີແຕ່ເຈົ້າເອົາໄປຂາຍຕໍ່ໂລດ ເນາະ. ເດີ ໄປຂາຍຕໍ່. ເອົ້າ ເງິນເຈົ້າ. ຫື? ເອົ້າ ຂ້ອຍເອົາໄປຂາຍຕໍ່ ຂ້ອຍກໍໃຫ້ໄດ້ບໍ່? ເຈົ້າວ່າເຈົ້ານັບແລ້ວກໍເປັນເງິນເຈົ້າແຫຼະ. ບໍ່. ໂອ້ ອັນນີ້ແຫຼະຄົນມັນຊິດວງດີ ເຂົາເຈົ້າວ່າໄປ ອໍ ເນາະ. ຂໍອະນຸຍາດເດີພີ່ນ້ອງ ໄປຂີ້ກໍໄດ້ເກັບເຫັດ ເຂົາເຈົ້າວ່າເນາະ. ແມ່ນບໍ່ໄຊ? ແມ່ນ ແມ່ນບໍ່ເນາະ? ໂອ້ ນີ້ເຮົາໄປຂາຍກະເລັມກໍໄດ້ເກັບເງິນ. ວ້າວ. ນີ້ແຫຼະຄົນດວງດີມາແຕ່ແລກໆ ກໍວ່າຊິລົງໄປຫາເພິ່ນຢູ່ເຮືອນພຸ້ນລະ ຢ້ານເພິ່ນຕິດງານດຸງງານດອງ ພີ່ນ້ອງເນາະ. ນ້ອງໄຊ ອັນນີ້ກໍບໍ່ໄດ້ແມ່ນເງິນຂ້ອຍເອງດອກ. ເອົ້າ ບໍ່ແມ່ນບໍ່? ເປັນເງິນຂອງອ້າຍໂຕຢູ່ທາງຕ່າງປະເທດພຸ້ນແຫຼະ. ເພິ່ນເບິ່ງຄລິບຊຸມເຈົ້າເມື່ອວານນີ້ ຄລິບຊຸມເຈົ້າຮ້ອງເພງນີ້ ວ່າຢາກໃຫ້ລາງວັນອັນນ້ອງໆຄົນເກັ່ງວ່າຊັ້ນເນາະ. ກະເຈົ້າກັບນ້ອງນັ້ນແຫຼະ ລ້ຽງ ນ້ອງລ້ຽງເນາະ. ມີແຕ່ຝາກອັນນ້ອງໄຊເນາະ ຂອບໃຈຂອບຄຸນທາງອ້າຍຕູ້ເພິ່ນແດ່ເດີ. ໂດຍ ຂອບບຸນຂອບຄຸນທາງອ້າຍຕູ້ເພິ່ນເດີ. ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເງິນທີ່ຝາກມາໃຫ້ 500,000 ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ. ສາທຸ ໂດຍ ສາທຸເດີ. ກໍຂອບໃຈທາງນ້າບ່າວຫຼາຍໆເດີ. ຫຍອກນ້ອງໄຊພີ່ນ້ອງ. ແລກໆເຈົ້າຄິດອີ່ຫຼີບໍ່ວ່າຂ້ອຍເມົາອັນກະແລັມນຳເຈົ້າ? ແມ່ນ. ໂອ້ ສົມມຸດວ່າເມົາອີ່ຫຼີກໍກິນບໍ່ໄດ້ດອກ ທີມງານບໍ່ໄຫວດອກເນາະ ພີ່ນ້ອງ. ມັນຫວານຫັ້ນນະ ຈຸມຂ້ອຍບໍ່ຄ່ອຍມັກປານໃດເລື່ອງຫວານນະ. ໂດຍ ແບບວ່າກິນໄດ້ຢູ່ໜ້ອຍໜຶ່ງ ກິນໄດ້ບໍ່ຫຼາຍປານໃດເນາະ. ເອົາ ຈັ່ງໃດກະເນາະ ຂໍຂອບໃຈເນາະ ທາງອ້າຍຕູ້ຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີອ້າຍເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປນະອ້າຍເດີເນາະ. ໃຫ້ນ້ອງໄຊມາສ່ຳໃດກໍຂໍໃຫ້ກັບໄປຫາອ້າຍເປັນໝື່ນເປັນແສນເປັນລ້ານໆເທົ່າເດີອ້າຍເດີ ສາທຸເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ເນາະ ເບິດທຸກຜູ້ທຸກຄົນເນາະ ນ້ອງໄຊເນາະ. ໂດຍ ໄປ ບັດນີ້ເດີນທາງແລ້ວເນາະ ນ້ອງໄຊເນາະ. ໂດຍ ຂາຍຕໍ່ແຫຼະ ຂໍໃຫ້ຂາຍເບິດໄວໆເດີ. ໂດຍ ຂອບໃຈຫຼາຍໆ. ໂດຍ ເອົາ ຢູ່ດີມີແຮງ ເອົາ ສະບາຍດີເດີ. ຂອບໃຈບ່າວຕູນຫຼາຍໆເນາະ ພີ່ນ້ອງ. ຫຼາຍໆເດີ. ໂດຍ.